ໂອ້ຍ ຜົມຢູ່ກັບເຮົາ ຍ່າງມາເບິ່ງເດີ ບໍ່ເປັນຫຍັງ. ທັນຈິໂຣ ເລື່ອງໃຫຍ່ກໍຄື ເຈົ້າບໍ່ສັງເກດເຫັນຟ້າບໍ່? ຟ້າຊິຝົນ. ນີ້ຮູ້ສຶກວ່າບໍ່ໄຄແລ້ວຫົວເຂົ່າ. ສະບາຍດີທຸກຄົນ, ຕອນນີ້ເຮົາຢູ່ທີ່ນະຄອນຫຼວງວຽງຈັນເນາະ ແລະ ຕອນນີ້ນີ້ຂ້ອຍກຳລັງຍ່າງໄປເພື່ອທີ່ຈະໄປສະຖານທີ່ແຫ່ງໜຶ່ງຊື່ວ່າເຊັນເຕີພອຍ. ຂ້ອຍຄິດວ່າເຊັນເຕີພອຍເນີ້ຍເປັນຍ່ານທີ່ມີຄວາມສຸກຊຸມ, ເປັນຍ່ານທີ່ມີຄວາມຄຶກຄື້ນ ເນື່ອງຈາກວ່າມັນຈະມີຮ້ານອາຫານ, ມີສະຖາປັດຕະຍະກຳທີ່ເປັນຍຸກໂມເດີນເກົ່າເນາະ ແລ້ວກະມີກະເລື່ອງຂອງເອັນເຕີເທນເມັນເນາະ ເກົ່າທີ່ຈະຢູ່ໃນຫັ້ນ. ກໍເລີຍຄິດວ່າໃນຄລິບນີ້ແນວໃດເຮົາກໍໄດ້ມາຢູ່ທີ່ວຽງຈັນແລ້ວເນາະ ເຮົາກໍເລີຍວ່າຊິໄປແຕ້ມຮູບຢູ່ທີ່ເຊັນເຕີພອຍເນາະ ວ່າມັນຊິເປັນລັກສະນະໃດເນາະ ໃນຍ່ານທີ່ມີຄົນຊຸມຊົນຫຼາຍແຫ່ງນີ້ເນາະ. ແລ້ວເນາະ ກໍຄືແອບຢາກໄດ້ໂຕນີ້ເນາະ ແລະ ນີ້ກໍຄືວັດຖຸປະສົງທີ່ເຮົາຈະມາຊື້ແລ້ວ. ການແຕ້ມມື້ນີ້ເນາະ ທັນຈິໂຣ. ໂອ້ຍ ແລະ ແລ້ວເຮົາກໍໄດ້ອຸປະກອນມາເນາະ ໃນການແຕ້ມຮູບ, ແຕ່ບັນຫາຕອນນີ້ ເລື່ອງໃຫຍ່ກໍຄື ເຈົ້າບໍ່ສັງເກດເຫັນຟ້າບໍ່? ຟ້າຊິຝົນ. ຊິໄປແຕ້ມຮູບນີ້ເຮັດແນວໃດ? ແຕ່ແຕ້ມ ເບິ່ງນີ້ ເບິ່ງແມ ຟ້າມືດຄຶ້ມມາແລ້ວນີ້. ແຕ່ກະ on the way ຊິເປັນແນວໃດກະໃຫ້ມັນເປັນເນາະ. ຝົນຕົກເຮົາກະຍ້າຍເຂົ້າຮົ່ມແລ້ວກັນແລ້ວ. ມຸມທີ່ເຮົາຈະແຕ້ມໃນມື້ນີ້ເນາະ ຈະເປັນລັກສະນະນີ້. ຕອນນີ້ນີ້ ຂ້ອຍກໍໄດ້ເກຍມາແລ້ວເນາະ ຂ້ອຍຄິດວ່າຈະແຕ້ມຢູ່ໜ້ານີ້ ບໍ່ຮູ້ ບໍ່ແນ່ໃຈວ່າເຂົາເຈົ້າຊິໃຫ້ອະນຸຍາດໃຫ້ຂ້ອຍແຕ້ມຮູບຢູ່ບ່ອນໜ້າທາງຢູ່ນີ້ ແຕ່ກະບໍ່ລອງກໍບໍ່ຮູ້ເນາະ. ທາງໜ້າຫັ້ນເນາະ ເພິ່ນກໍຊິມາແຕ້ມເປັນທາງໜຶ່ງ. ໂອ້ຍ ເປັນເຈົ້າຂອງ ອ້າຍເປັນເຈົ້າຂອງ ນ້ອງຊາຍຂໍຖ່າຍພື້ນທີ່ເດີ. ໄປເປັນເຈົ້າ ກົ້ມຢູ່ກັບເຮົາ ຍ່າງມາເບິ່ງເດີ ບໍ່ເປັນຫຍັງ. ໂອເຄ ຂອບໃຈ. ນ້ອງວ່າ ໂອ້ຍ ຕາຍ ມື້ນີ້ຝົນຕົກຊິໄດ້ແຕ້ມບໍ່? ບໍ່ ຄັນບໍ່ນັ້ນກໍໄປເອົາໂຕະມາຕັ້ງບໍ່? ດີກວ່າບໍ່? ໂອ້ຍ ແບບນີ້ແຫຼະ. ຂອບໃຈອ້າຍ. ໂດຍ ໂດຍ. ແລະ ຕອນນີ້ກໍຄືຜ່ານໄປ 3 ຊົ່ວໂມງແລ້ວເນາະ ຄືຕອນນີ້ຮູ້ສຶກວ່າບໍ່ໄຄແລ້ວຫົວເຂົ່າ ເຮົານັ່ງດົນແລ້ວ ເຮົານັ່ງກົ້ມຫຼາຍແລ້ວ. ບັດນີ້ມີແຕ່ວ່າຮູບນີ້ອາດຈະບໍ່ໄດ້ແລ້ວເນາະ ແຕ່ເຮົາຈະເອົາເກັບພາບບັນຍາກາດ ແລະກະມຸມ ເພື່ອທີ່ຈະໄປແຕ້ມຕໍ່ຢູ່ບ້ານເນາະ ໃຫ້ຮູບນີ້ມັນສຳເລັດ. ກະຖືວ່າໄດ້ challenge ຕົວເອງຢ່າງໜຶ່ງເນາະ ໃນການມາແບບນີ້ ກະມີຄົນມາທັກ ແລ້ວກະມີບາງຄົນອາດຈະບໍ່ກ້າທັກ ແລ້ວກະ ແຕ່ວ່າເຂົາເຈົ້າກະແອບໆຫຼຽວເບິ່ງຫັ້ນນະ. ເຮົາກະເຂີນໆໄດ້ຈັກໜ້ອຍໜຶ່ງ ກະຖືວ່າ success.